ເອົາເນາະພີ່ນ້ອງ ມື້ນີ້ກະໄດ້ຊື້ເຄື່ອງຊື້ຂອງມາໃຫ້ອ້າຍແກ້ວເນາະ. ສະບາຍດີອ້າຍແກ້ວ. ສະບາຍດີ. ສະບາຍດີນ້ອງ. FC ເນາະ ຢູ່ທາງປາກເຊເນາະພີ່ນ້ອງ ໜ້າຈະເພິ່ນໄປທຳງານຢູ່ປະເທດໄທເນາະ. ໂດຍ. ເຊິ່ງເພິ່ນກະລວມໆກັນກັບໝູ່ຄູ່ຂອງເພິ່ນ ເງິນທີ່ເພິ່ນໂອນມາກະ 1,799 ບາດ. ເພິ່ນກະໃຫ້ບ່າວພອນຊື້ເຂົ້າ ເຂົ້າ 50 ກິໂລ ແລ້ວກະພວກໄຂ່ ພວກນ້ຳມັນພືດ ບອງປາ ແລ້ວກະຊູລົດ ປາແດກ ນ້ຳຕານ ໝາກເຜັດ. ຂອບຄຸນເດີ ຜູ້ໃຈດີເນາະ ຜູ້ໃຈດີຫຼາຍໆຄົນນັ້ນແຫຼະ ທີ່ຊ່ວຍຄອບຄົວອ້າຍແກ້ວເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີ. ສາທຸ. ໄປ ອ້າຍແກ້ວ ຫິ້ວເອົາອັນໂຕອັນພວກນີ້ກ່ອນ ແລ້ວກະຈັກໜ້ອຍຂ້ອຍກະຊິຂັບມໍເຕີໄຊເຂົ້າໄປໃກ້ໆ ໃຫ້ເຈົ້າຍໍເຂົ້າ. ກະຖືວ່າຂອບຄຸນເພິ່ນຫຼາຍໆເນາະພີ່ນ້ອງ. ໂດຍ. ນີ້ພໍ່ຖືມາໃຫ້ ນີ້ພໍ່ຖືມາໃຫ້ ນ້ຳປຸງນ້ຳປາເຈົ້າເອົາໄວ້ໃນຄົວເລີຍກະໄດ້. ໂດຍ. ປາດົງປາແດກ ນ້ຳມັນເຂົາຍັງບໍ່ຢູ່ຂ້າງນອກ. ວາງລົງ ມັນໃກ້ໆຊິເບິດແລ້ວລະ. ອັນນີ້ເປັນເຄື່ອງຄົວເພິ່ນ. ໂດຍ. ນ້ຳມັນພືດ ພວກໝາກເຜັດ ໝາກເຜັດກະຄືວ່າເບິດລະ. ໂດຍ. ກະທຽມຍັງຢູ່ບໍ່? ຍັງຢູ່ເລັກນ້ອຍເນາະ. ໂດຍ. ນ້ຳຕານ ຄືຂອງພວກນີ້ຈຳເປັນເດ້ພີ່ນ້ອງ ປາດົງປາແດກ ນ້ຳປຸງນ້ຳປາ ໝາກເຜັດ ກະທົງກະທຽມ. ໂດຍ. ນ້ຳມັນພືດເອົາໄວ້ນີ້ເນາະ. ໂດຍ. ໄຂ່ກະຫ້ອຍໄວ້ແຖວນີ້ລະ. ເວລາຢາກກິນກະຈັບທອດໂລດ. ໄວ້ໄດ້ບໍ່? ເອົາໄວ້ ດຽວຢາກກິນກະ ເອົານະພີ່ນ້ອງ ກະເຄື່ອງຄົວກະມາເຕີມເລື້ອຍໆເນາະ. ເຂົ້າຍັງເຫຼືອບໍ່ຈັກ 20 ໂລ? ເຫຼືອຢູ່. ດຽວຈະຖ້ານີ້ກະໄດ້ ດຽວຂ້ອຍຂັບລົດມາ ຖ້ານີ້ກ່ອນເດີ. ໂດຍ. ໂອເຄເນາະພີ່ນ້ອງ ກະໄດ້ຂັບມໍເຕີໄຊເຂົ້າມາໃກ້ໆຂອງເພິ່ນແລ້ວເນາະ. 50 ກິໂລນີ້ຖືວ່າໜັກເດ້ພີ່ນ້ອງເອີຍ. ໂດຍ. ບໍ່ແມ່ນທຳມະດາໄດ໋ 50 ກິໂລນີ້. ປະລົງໂລດ ດຽວຂ້ອຍເກັບເອງໂຕນີ້ ປະໂລດ. ຕັ້ງຕຽງກະໄດ້ເນາະ. ໂດຍ. ບຶບ ໄວ້ກ່ອນນີ້ບໍ່? ໄວ້ກ່ອນນີ້ກະໄດ້ ເຈົ້າໜ້ອຍຈະຂົນເຂົ້າ. ໂອເຄ ຖ້າແມ່ນເຈົ້າກິນແຕ່ຄອບຄົວນີ້ໄດ້ຢູ່ເດືອນໜຶ່ງເນາະ. ໂດຍ. ເດືອນໜຶ່ງກະບໍ່ເບິດດອກ. ແກະເບິ່ງດູເຂົ້ານະງາມຢູ່ບໍ່? ຄືຈັ່ງວ່າຊ່ວງນັ້ນມີການປົ່ນບໍ່? ແມ່ນ. ກະປົກກະຕິຢູ່. ແມ່ນ. ແຕ່ຢາກມີກາກຫຼາຍບໍ່ ຫຼືວ່າທຳມະດາ? ບໍ່ ບໍ່ມີ. ບໍ່ມີປານໃດເນາະ. ໂດຍ. ຊື້ໃນໂຮງສີໃຫຍ່ພີ່ນ້ອງເອີຍ. ເອົາເນາະພີ່ນ້ອງ ຫຼັງຈາກມອບເຄື່ອງມອບຂອງໃຫ້ທາງອ້າຍແກ້ວແລ້ວ ບ່າວພອນກະຈະພາມາເບິ່ງເຮືອນຊານຂອງເພິ່ນເນາະ. ເຊິ່ງ FC ບາງທ່ານກະຍັງບໍ່ຮູ້ໄດ໋ພີ່ນ້ອງວ່າ ອ້າຍແກ້ວນີ້ຍັງຢູ່ບ່ອນເກົ່າບໍ່? ທີ່ຈິງແລ້ວບໍ່ໄດ້ຢູ່ບ່ອນເກົ່າເລີຍເດີພີ່ນ້ອງ. ກະຄືຕອນແລກໆນະ ອ້າຍແກ້ວເພິ່ນຢູ່ບ້ານນາທອງໃຫຍ່ເນາະພີ່ນ້ອງ ພາກທົ່ງໄຮ່ທົ່ງນາໄປພຸ້ນເນາະ. ເຊິ່ງຍາມນີ້ຄ່ອນຂ້າງຈະຍາກເລີຍທາງເນາະ ແລະທາງຊຸມເຮົານະດຶງເພິ່ນມາຢູ່ນະນີ້ເນາະ. ຕອນແລກພອນກະຊື້ດິນໃຫ້ເນາະ ກະເປັນເງິນຂອງອ້າຍໃຫຍ່ໃຈດີຢູ່ທາງຕ່າງປະເທດ ຊື້ດິນແລ້ວກະຖົມດິນ ແລ້ວກະເງິນທາງແມ່ຕູ້ນຳເນາະພີ່ນ້ອງ ໂຊນນັ້ນເນາະ. ແລ້ວກະແມ່ຕູ້ເພິ່ນກະຊື້ເພີ່ມໄປອີກ 10 ແມັດເນາະພີ່ນ້ອງເນາະ. ຕອນແລກນີ້ແຫຼະ ຊຸມເຮົາກະ ຕອນເພິ່ນມາແລກໆເນາະ ດຽວຈະເລົ່າໃຫ້ຟັງ ບາງທີ FC ບາງທ່ານກະຍັງບໍ່ເຂົ້າໃຈເນາະ. ບາງທ່ານນະເພິ່ນກະໄດ້ເບິ່ງແຕ່ຄລິບເກົ່າໆນະພີ່ນ້ອງ ເພິ່ນບໍ່ຮູ້ເນາະ. ຕອນແລກໆມາຫາກະຄືມາອາໄສຢູ່ໃນກະທ່ອມນ້ອງເບີຍນີ້ສອງຄືນເນາະ. ຫຼັງຈາກນັ້ນເຮັດຕູບແລ້ວເນາະພີ່ນ້ອງ ເຮັດຕູບແລ້ວກະເພິ່ນກະນອນໃນຕູບເນາະ. ຫຼັງຈາກຕູບແລ້ວກະເກາະໂຕນັ້ນອອກມາອີກເນາະພີ່ນ້ອງ. ແລະຫຼັງຈາກນັ້ນຜ່ານໄປຫຼາຍອາທິດ ເກືອບເປັນເດືອນເນາະພີ່ນ້ອງ ຫຼືວ່າເດືອນໜຶ່ງໄດ້ນີ້ແຫຼະ ແລ້ວກະໄດ້ອັນນີ້ແຫຼະ ລວບລວມໄມ້ ແລ້ວກະຈັ່ງເຮັດເຮືອນຂອງເພິ່ນເນາະ. ຫຼາຍໆຄົນກະວ່າຍັງເບິ່ງຄລິບເກົ່ານະພີ່ນ້ອງ ວ່າບໍ່ຮູ້ວ່າເພິ່ນມີເຮືອນມີຊານແລ້ວເດ້ເນາະ. ກະຄືຕອນນີ້ເພິ່ນມີເຮືອນມີຊານແລ້ວເດີເນາະພີ່ນ້ອງ. ເຮືອນຊານເພິ່ນກະໄດ້ອາທິດກວ່າໆແລ້ວ ການເຮັດນີ້ນະເນາະ. ຫຼາຍໆຄົນກະຄິດວ່າເພິ່ນຍັງຢູ່ບ່ອນເກົ່າຢູ່ ທີ່ຈິງເພິ່ນມີເຮືອນແລ້ວເດີເນາະ. ດິນເພິ່ນກະນີ້ແຫຼະນີ້ ກະຄວາມກວ້າງກະ 25 ຄວາມຍາວ 18 ຄວາມຍາວອັນ ຕອນນີ້ທາງຊ່າງເພິ່ນກໍໄດ້ຢຸດເນາະພີ່ນ້ອງ ເພາະວ່າອຸປະກອນຍັງມາບໍ່ທັນຄົບເນາະ ຂາດແປ້ນປູ ແລ້ວກໍໄມ້ຝາເນາະ ເພິ່ນກໍເລີຍໃຊ້ໄດ້ແຕ່ແຄ່ນັ້ນເນາະພີ່ນ້ອງ. ຖ້າມີແປ້ນປູໄມ້ຝາມານີ້ ເພິ່ນກໍຈະເຮັດເລີຍເພິ່ນວ່າເນາະພີ່ນ້ອງ. ດຽວພາເບິ່ງທາງພື້ນກ່ອນເນາະ. ຊຶ່ງຫ້ອງນີ້ກໍຍັງບໍ່ທັນແລ້ວເນາະພີ່ນ້ອງ ກໍຄືເພິ່ນຄ່ອຍເຮັດໄປແຫຼະ ເພາະວ່າເຮັດລໍອຸປະກອນເດ້. ໂອ້ ໄມ້ຕົວນີ້ມັນບາກເນາະ ເພິ່ນເຮັດລໍອຸປະກອນມາເນາະພີ່ນ້ອງ. ເດ ໄດ້ແຕ່ຂ້າງດຽວເນາະ ຂ້າງນີ້ໃສ່ເສັດລຽບຮ້ອຍລະ ຂ້າງນີ້ ຂ້າງນັ້ນກໍໃສ່ລຽບຮ້ອຍແລ້ວ ຍັງແຕ່ຂ້າງນີ້ກັບໂຕນັດ ຄືໃສ່ແບບນີ້ແລ້ວກໍມີແຕ່ວ່າແປ້ນຝາມາແລ້ວກໍກົບ ແລ້ວກໍຕີໃສ່ເລີຍເນາະພີ່ນ້ອງ. ເພິ່ນໄປຕັດຜົມເນາະ ທີ່ຈິງເພິ່ນກໍຍັງມີງານເຮັດຢູ່ນະພີ່ນ້ອງ ແຕ່ເພິ່ນໄປຕັດຜົມ ເພິ່ນວ່າຈະເຂົ້າອັນປ່ອງຢ້ຽມໄວ້ເນາະ ໄມ້ເສັ້ນກໍຍັງເຫຼືອຢູ່. ແຕ່ໃນບ່ອນນີ້ເພິ່ນວ່າເພິ່ນລໍໄມ້ແປ້ນກ່ອນ ເພິ່ນວ່າຖ້າມີໄມ້ແປ້ນຈັ່ງຊິໄດ້ໃສ່. ບ່າວພອນກໍງົງ ເອົ້າ ຄືເຮັດເຊັນຄືຈັ່ງວ່າລໍໄມ້ແປ້ນ ທີ່ໃດໄດ້ນີ້ ເພິ່ນເອົາໂຄມໂຕນີ້ເນາະພີ່ນ້ອງ ເພິ່ນເອົາໂຄມໂຕນີ້. ບ່າວພອນຄິດວ່າບາກໄມ້ແລ້ວເອົາເຊັນມາແປະໃສ່ກັບໂຕນີ້ເນາະພີ່ນ້ອງ ແລ້ວໄມ້ແປ້ນມາກະຕອກທີຫຼັງ ເພິ່ນເອົາໂຄມຊີ້ ກໍເລີຍແບບວ່າເພິ່ນຕ້ອງລໍໄມ້ແປ້ນ. ທີແລກບ່າວພອນຄິດວ່າເພິ່ນບໍ່ມີແນວຢຽບບໍ່ ເພິ່ນຈັ່ງບໍ່ເຮັດ. ບາງຊ່າງເພິ່ນກະບໍ່ຄືກັນເດ້ພີ່ນ້ອງເອີຍ ບາງຊ່າງເພິ່ນນີ້ເພິ່ນຈະບາກເນາະ ບາກໄມ້ 18 ນີ້ ຂະເນີບກັບໂຕນີ້ເນາະພີ່ນ້ອງ ຂະເນີບກັບໂຕນີ້ ແບບວ່າໃສ່ຂ້າງນອກຫັ້ນນະ ກັບເຊັນໂຕນັດ ແລ້ວແປ້ນກໍພໍດີ ອັນນັ້ນເຮັດຈຸໆແບບນັ້ນຫັ້ນນະ. ເວລາເຮັດແລ້ວກໍເລີ່ມງາມຂຶ້ນເນາະ ບ້ານຊ່ອງເພິ່ນ. ທາງນີ້ບໍ່ໄດ້ໃສ່ປະຕູເນາະພີ່ນ້ອງ ບໍ່ແມ່ນປະຕູ ບໍ່ໄດ້ໃສ່ປ່ອງຢ້ຽມເນາະ ໃສ່ໄດ້ແຕ່ປ່ອງທາງຫຼັງ ເພາະວ່າເປັນການປະຢັດງົບໄປຫັ້ນນະ. ຖ້າແມ່ນໃສ່ກໍໂອເຄ ຖ້າວ່າມີງົບເນາະພີ່ນ້ອງ ໃສ່ນີ້ໂອເຄເລີຍ ເພາະວ່າເວລາເຮົາຢາກສ່ອງທາງນີ້ກໍເຫັນ ຢາກສ່ອງທາງຫຼັງກໍເຫັນ ເວລາຍາມຮ້ອນເຮົາກໍເປີດອາກາດ ມັນກໍຈະເຂົ້າຫຼາຍໆທາງ. ອັນນີ້ເປັນປະຕູໃຫຍ່ເນາະ ຄືຂັ້ນສອງຫ້ອງເນາະພີ່ນ້ອງ ບ້ານອ້າຍແກ້ວນີ້ ຂັ້ນສອງຫ້ອງ. ເດ້ ລູກອ້າຍແກ້ວກັນເນາະ ສອງຄົນ ລູກເພິ່ນ ລູກຊາຍເບິດສອງ ເຊິ່ງລົດຕົງລົດຖີບກໍຜູ້ໃຫຍ່ໃຈດີຊື້ໃຫ້ນະພີ່ນ້ອງ. ລູກຊາຍເພິ່ນຊື່ອໍດິວບໍ ແລ້ວກໍອໍນິວ ຜູ້ນ້ອຍນີ້ອໍນິວ. ຖີບເປັນແລ້ວບໍ? ຖີບເປັນແລ້ວຈັກກະຍານນະ? ໂສ້ຂາດແລ້ວ ໂສ້ຢ່ອນ. ໃຫ້ພໍ່ຊອມລົດໃຫ້ດູໃຫ້. ອໍນິວຜູ້ນ້ອຍ ຜູ້ໃຫຍ່ນີ້ອໍດິວ ແມ່ນບໍ່? ຊື່ລູກເພິ່ນກໍເອີ້ນຍາກ. ສະບາຍດີຫຳ. ເພິ່ນກໍເປັນສະບາຍດີຢູ່ໄດ໋ເນາະ. ນະພີ່ນ້ອງ ທາງຊ່າງເພິ່ນຢຸດ. ສ່ວນບັນໄດນະ ຊິລົງມາທາງນີ້ເນາະພີ່ນ້ອງ ເຮືອນຊານເພິ່ນລົງມາທາງນີ້ ເປັນບັນໄດແບບຢຽບນະ ແລ້ວກະບ່ອນນີ້ກໍຊິກໍ່ເປັນດິນບລັອກ ດິນບລັອກປະມານສາມຂັ້ນ ແລະແຖບນີ້ຊິໃສ່ລູກຕິ່ງ ທາງນີ້ກໍໃສ່ລູກຕິ່ງ ລູກຕິ່ງ ທາງນັ້ນອັດເບິດເນາະ. ອັນນີ້ເປັນຫ້ອງໂຖງ ເຊິ່ງເພິ່ນເຮົາກໍມຸງແລ້ວມື້ວານນີ້ເນາະ ແລ້ວປະມານບ່າຍ 2 ແລ້ວມື້ວານນີ້. ຖືວ່າເປັນຄວາມໂຊກດີທາງຄອບຄົວຂອງເພິ່ນເນາະ ມີຜູ້ໃຫຍ່ໃຈດີສອງສາມທ່ານ ສີ່ຫ້າທ່ານ ສົມທົບການຊ່ວຍເຫຼືອເນາະພີ່ນ້ອງ ກໍຖືວ່າໄດ້ຫຼາຍສິ່ງຫຼາຍຢ່າງເພີ່ມເຂົ້າມາ. ບໍ່ຄິດບໍ່ຝັນຄອບຄົວເພິ່ນກໍໄດ້ເນາະ ນ້ຳຊຸມນ້ຳສ້າງກໍມີເບິດແຫຼະເນາະ. ອັນນີ້ກໍຊິເປັນທາງອອກໄຮ່ອອກນາ ອອກໄຮ່ອອກນາຕາບຸກຕາບ້ານເນາະພີ່ນ້ອງ ກໍຄືຜ່ານໜ້າບ້ານເພິ່ນໄປ. ອັນນີ້ກໍອອກຈຸດສຸມ ຈຸດສຸມກໍຄືເປັນຕະຫຼົງຕະຫຼາດນະບ່ອນນັ້ນ. ອັນນີ້ອະທິບາຍເພື່ອ FC ເພິ່ນ ເຂົ້າມາເບິ່ງໃໝ່ແລ້ວເພິ່ນບໍ່ຮູ້ເນາະພີ່ນ້ອງ. ສ່ວນອັນນີ້ກໍດິນນ້ອງເບີຍເນາະ ນ້ອງເບີຍທີ່ນອນໃນເຄືອໄມ້ຫັ້ນເດ້ເນາະ 15 ຄູນ 16 ດິນຂອງນ້ອງເບີຍ. ສ່ວນອ້າຍແກ້ວນະ ແຕ່ກ່ອນນະ 15 ຄູນ 18 ນະພີ່ນ້ອງ ແລ້ວທີນີ້ແຫຼະເອົາອອກທາງດ້ານໜ້າເດ້ ທາງລວງຍາວນີ້ ກະພໍດີເປັນ 25 ຄູນ 18. ເຊິ່ງບາງທ່ານເພິ່ນກໍຍັງເບິ່ງຄລິບເກົ່າໃນເຟສຂອງບ່າວພອນເນາະ ຄືຜູ້ທີ່ຊ່ອຍເຫຼືອມາໃນຄລິບນີ້ຫັ້ນແຫຼະເນາະ ກໍຄື FC ຢູ່ທາງ ເພິ່ນເປັນຄົນປາກເຊເນາະ ໜ້າຈະເພິ່ນໄປທຳງານຢູ່ປະເທດໄທ ແລ້ວເພິ່ນກໍລວມໆກັນມາເນາະ ກັບໝູ່ເພື່ອນຂອງເພິ່ນເນາະພີ່ນ້ອງ ປະມານສອງຫາສາມຄົນນີ້ລະ. ກະເງິນຂອງເພິ່ນກະທີ່ບ່າວພອນເອົາຊື້ຂອງກະ 1,799 ບາດນະພີ່ນ້ອງ. ບ່າວພອນກໍໄດ້ຊື້ຂອງທັງເບິດເນາະ ກໍໄດ້ຫຼາຍຢ່າງຢູ່ນະພີ່ນ້ອງ ບ່າວພອນຊື້ຈົນເບິດເລີຍເນາະ ກໍໄດ້ເຂົ້າສານ ໄຂ່ແຕະໜຶ່ງ ນ້ຳມັນພືດ ປອງປາສອງແພັກ ນ້ຳຕານໂລໜຶ່ງ ປາແດກຂວດໜຶ່ງເນາະພີ່ນ້ອງ ແລ້ວໝາກເຜັດເນາະ ຊູລົດ ເພື່ອ FC ເພິ່ນບໍ່ເຂົ້າໃຈ ເພິ່ນວ່າ ເອົ້າ ຄືຈັ່ງວ່າຂ້ອຍເຫັນຄລິບແຕ່ຕອນນັ້ນທີ່ລາວຢູ່ກະທ່ອມນະ ແລ້ວຂ້ອຍຢາກຊ່ອຍເຫຼືອລາວ ຢ້ານແບບ ຢ້ານເຂົ້າໃຈແບບວ່າຊີ້ນະພີ່ນ້ອງ ແບບຂ້ອຍຢາກຊ່ອຍເຫຼືອລາວຊ່ວງນັ້ນ ຂ້ອຍບໍ່ຮູ້ວ່າມີຄົນຊ່ອຍອີ່ຫຍັງປະມານນີ້ນະ. ແລ້ວບ່າວພອນກໍຈະອະທິບາຍໃຫ້ຟັງເນາະ ຄືບາງຄົນເພິ່ນກໍເບິ່ງຄລິບເກົ່າໆເນາະພີ່ນ້ອງ ຄລິບທີ່ເພິ່ນຢູ່ໃນຕູບແບບອຶດເຂົ້າອຶດນ້ຳຫັ້ນເດ້ ບາງຄົນກໍເບິ່ງຄລິບຕອນລາວໄປຂາຍໝາກມ່ວງທີ່ບ່າວພອນກັບບ່າວຫຼ້າໄປເຈີເພິ່ນຫັ້ນນະເນາະ ກໍຄືຕອນນີ້ເພິ່ນກະນີ້ແຫຼະເນາະພີ່ນ້ອງ ຖ້າເຂົ້າມາເບິ່ງກະເພິ່ນມີເຮືອນມີຊານແລ້ວ ຜູ້ໃຫຍ່ໃຈດີຫຼາຍໆທ່ານສົມທົບຊ່ວຍເນາະ. ອັນນີ້ກໍຊິເປັນຄອກໄກ່ເພິ່ນ ອັນນີ້ກໍກຳລັງຂຸດຂຸມນີ້ ປະມານ 50 ເຊັນເນາະພີ່ນ້ອງ. ແຕ່ກ່ອນດິນນະ 15 ຄູນ 18 ບັດນີ້ຂະຫຍັບອອກມາ 10 ແມັດ ກະ 25 ຄູນ 18 ຖືວ່າກວ້າງຂວາງ. ນິ່ງພຽກເນາະ ແຕ່ຍັງບໍ່ໄດ້ຖົມດິນເນາະພີ່ນ້ອງ ຍັງບໍ່ໄດ້ຖົມດິນ ເພາະວ່ານີ້ແຫຼະ ບໍ່ມີງົບຖົມ ແລ້ວກະຍາມນີ້ກະເປັນຍາມລະດູຝົນເດ້ ສ່ວນຫຼາຍລົດເພິ່ນກໍບໍ່ຄ່ອຍຈົກຂາຍດິນຊ່ວງຍາມນີ້ ເພິ່ນຈະຈົກຍາມເດືອນ 12 ເດືອນ 1 ເດືອນ 2 ເດືອນ 3 ເດືອນ 4 ເດືອນ 5 ເດືອນ 5 ກໍເລີຍຢຸດເນາະ. ຖ້າຖົມດິນນີ້ກໍລະດັບ 20 ລົດເນາະພີ່ນ້ອງ ມັນຈະໜັກບ່ອນນັ້ນເນາະ ໜັກເຂົ້າມາພີ້ ແລ້ວກໍໝ່ອງນີ້ກໍບໍ່ໜັກປານໃດ. ຫຼາຍໆຄົນກໍວ່າເປັນຫຍັງຄອກໄກ່ຄືເຮັດໜ້າບ້ານເນາະພີ່ນ້ອງ ກໍຄືເພິ່ນເຮັດເພື່ອວ່າໃນອະນາຄົດຖົມດິນນະເດ້ ຈັ່ງບໍ່ໄດ້ຍ້າຍເນາະ ຈັ່ງບໍ່ໄດ້ຍ້າຍ ເພິ່ນກໍເລີຍແບບນີ້ເຮັດ ບັດລົດຖົມດິນກໍມາກໍເຂົ້າໄປຖົມເລີຍຫັ້ນພຽງ. ເຊິ່ງດິນພໍ່ໃຫຍ່ທີ່ເພິ່ນຂາຍດິນນີ້ກໍດິນຫຼາຍເດ້ພີ່ນ້ອງເອີຍ ເພິ່ນກໍວ່າຍັງຊິແບ່ງຢູ່ໄດ໋ນີ້ ຖ້າວ່າມີຄົນຊື້ ຫາກບໍ່ຮູ້ວ່າລາຄາຊິສ່ຳເກົ່າບໍ່. ຖ້າວິດນີ້ແພງເດ້ ຖ້າວິດໂສກນີ້ເນາະພີ່ນ້ອງ ຢູ່ໃນໂສກນີ້ຢູ່ລະຫວ່າງ 10 ກວ່າລ້ານ ຖ້າວິດໂສກກໍໄປບ່ອນພຽງນີ້ ຫວາຍ 20 ຫາ 30 ລ້ານເນາະ ເພິ່ນແບ່ງ ກໍປະມານນີ້ເນາະພີ່ນ້ອງ ສຳລັບເຄສຂອງອ້າຍແກ້ວເນາະ. ເຊິ່ງມື້ນີ້ບ່າວພອນກໍວ່າຈະເດີນທາງກັບເນາະພີ່ນ້ອງ ເພາະວ່າກັບນີ້ບໍ່ແມ່ນຫຍັງເນາະພີ່ນ້ອງ ເພາະວ່າບ່າວພອນກັບຊິເມືອກິນພວກເຫັດປວກເນາະ ເພາະວ່າບ່າວພອນຊື້ເຫັດປວກເກືອບ 3 ກິໂລເນາະພີ່ນ້ອງ ໃຫ້ຄົນທາງບ້ານຊື້ໃຫ້ໂລລະ 150,000 ເກືອບ 3 ກິໂລ ກໍຊິໄດ້ເມືອກິນເຫັດປວກນະ ກໍຊິໄດ້ເດີນທາງເມືອກັບຊ່ອງບ່າວສັນຍາເນາະ. ບ່າວສັນຍາໄຄແນ່ ບ້ານເພິ່ນໃກ້ໆນະພີ່ນ້ອງ ບ້ານເພິ່ນຈາກນີ້ໄປຫາປະມານ 40 ໜ້ອຍໆ ບ້ານບ່າວພອນຕິຈາກນີ້ໄປ 100 ຫຼັກ ຂະໜາດເມືອທາງລັດນະນີ້ ເຂົ້າປ່າລັດໄປພຸ້ນ ຖ້າເມືອທາງດີກໍອອກນີ້ເວີ້ງໄປນີ້ອີກ ໄປຮອດດົງມຸດ ດົງມຸດແລ້ວກໍໄປບ້ານສະໜຸນໄຊ ບ້ານລຸງໂຈຍ ແລ້ວກໍອອກທາງດຳ ແລ້ວກໍຮອດທາງດຳປຶບ ແລ້ວກໍຍິງຕົງໄປຮອດພະລານ ຍິງຕົງໄປຮອດດົງເຫັນ ດົງເຫັນແລ້ວກໍໄປຮອດເຊໂນ ແລ້ວກໍກ້ຽວມາເສັ້ນທາງເລກ 43 ໃຕ້ ທາງມາຫຼັກ 3 ອີກ ກໍແວ່ລົງບ້ານນີ້ 150 ຫຼັກເນາະ. ເຊິ່ງສຳລັບຄລິບນີ້ກໍຕ້ອງຂໍຂອບພະຄຸນເນາະ ເອື້ອຍໃຫຍ່ໃຈດີຢູ່ທາງຝັ່ງໄທເນາະພີ່ນ້ອງ. ມື້ເຊົ້ານີ້ເພິ່ນກໍໄດ້ສະໜັບສະໜູນຄ່ານ້ຳມັນຂອງບ່າວພອນ 1,000 ບາດເນາະ. ຂອບພະຄຸນຫຼາຍໆເດີທາງເອື້ອຍເນາະ. ຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ທີ່ຊ່ອຍຄ່ານ້ຳມັນບ່າວພອນ 1,000 ບາດເນາະພີ່ນ້ອງ. ບ່າວພອນກະໄດ້ຢູ່ອາທິດກວ່າໆເນາະພີ່ນ້ອງ ສຳລັບການເຕີມນ້ຳມັນນະນະ ຄືບ່າວພອນນີ້ທ່ຽວເມືອເນາະ ສົມມຸດວ່າເມືອບ້ານ 100 ຫຼັກນີ້ ເມືອນີ້ກໍເຫຼືອຢູ່ດອກ ນ້ຳມັນປະມານບໍ່ເຄິ່ງຖັງ ກໍຈະເຫຼືອຈັກໜ້ອຍ ຂາມາກໍເຕີມອີກ. ຖ້າວ່າໄປທາງແບບງາມໆ ຄືວ່າບ່າວພອນເວົ້າແຫຼະ ທາງ 150 ຫຼັກນະ ກໍໄປກໍ 100,000 ມາກໍ 100,000 ເນາະ ເພາະ 1,000 ບາດກໍໄດ້ຢູ່ 650,000 ກີບ ກະພໍດີໄດ້ອາທິດກວ່າໆນະພີ່ນ້ອງ. ຂອບຄຸນເພິ່ນຫຼາຍໆ. ຄົນນັ້ນກະເປັນແມ່ນ້ອງເບີຍເນາະ ແມ່ນ້ອງເບີຍກະມາສອງຄັ້ງນີ້ແຫຼະເນາະພີ່ນ້ອງ. ເພິ່ນມາແລ່ນສຳມະໂນຄົວ ຫຼືວ່າຍ້າຍມາຢູ່ພີ້ແຫຼະເນາະ ຕາມທີ່ຜູ້ໃຫຍ່ໃຈດີຢາກໃຫ້ເພິ່ນມາຢູ່ນຳລູກເນາະ. ແມ່ນ້ອງເບີຍກັບສາມີໃໝ່ຂອງເພິ່ນ ພໍ່ນ້ອງເບີຍ ພໍ່ແທ້ໆນະ ເສຍແລ້ວເນາະພີ່ນ້ອງ ເສຍຢູ່ໃນອັນເຮືອນຮ້າງໆໂຕນັ້ນແຫຼະ. ໂອ້ ພາດັງຈັກວ່າຕົກລັດທາງແລ້ວຈັກພີ່ນ້ອງເນາະ ແລ່ນທະລີທະລີແລ້ວບ່າວພອນພຸ້ນ ເຂົ້າໄປເຂດອົງມັງ ມີແຕ່ປ່າແຕ່ດົງ. ຍາມນີ້ໂອເຄຢູ່ ຖ້າເປັນຍາມຝົນຕົກລິນນະເສັດ ລົດເວັບນີ້ຍາກເດ້ນະພີ່ນ້ອງ. ຖ້າເປັນອັນວິວາກນະຢາກໄດ້ຢູ່ ບໍ່ມີເງິນຢາກໄດ້ມາເຫິງເລີຍເນາະພີ່ນ້ອງ ລົດວິວາກນະ ໄດ້ 180,000 ພຸ້ນ CRF 300 ອັນ L ນະພີ່ນ້ອງ. ຄັນໄດ້ຕົວນັ້ນ ໂອ້ຍ ຄັກ ເໝາະກັບເສັ້ນທາງຢູ່ລາວເນາະ. ຊາວບົງຊາວບ້ານເພິ່ນກະພາກັນອອກໄຮ່ອອກນາເນາະ ບາງທີເພິ່ນກະໄປຫາເຫັດນະພີ່ນ້ອງ. ຄົນທ່ຽວຫຼາຍເດ້ເທື່ອນີ້ ລັດໄປໝູ່ບ້ານນາທອງກະໄດ້ນະພີ່ນ້ອງ ທາງພີ້ ລັດໄປທົ່ງໄຮ່ທົ່ງນາກະໄດ້. ໄຮ່ນາຫາມາແຕ່ໄຮ່ແຕ່ນາເນາະ ສະແດງວ່າບ່ອນນີ້ເປັນທາງຫຼັກແຫຼະນີ້ ເປັນທາງສາທາລະນະນີ້ ແບບນີ້. ໃນອະນາຄົດເພິ່ນຊິເຮັດທາງເຂົ້າໝູ່ບ້ານຄົນອີກເດ້. ຊາວບົງຊາວບ້ານມາແຕ່ໄຮ່ແຕ່ນາເນາະພີ່ນ້ອງ. ຕອນນີ້ເປັນເວລາ 5 ໂມງກວ່າໆເດ້ພີ່ນ້ອງເອີຍ. ບ່າວພອນແລ່ນລົດເມືອບ້ານກໍປະມານ 2 ຊົ່ວໂມງກວ່າໆ. ຊາວບົງຊາວບ້ານກໍມາແຕ່ໄຮ່ແຕ່ນາເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຈະໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງ. ມີແຕ່ວ່າມື້ໜ້າ EP ໜ້າມາພໍ້ກັນໃໝ່ເນາະ. ສຳລັບ EP ນີ້ ບ່າວພອນຂໍໂຕຈົບຄລິບກ່ອນເດີເນາະ. ຊຶ່ງບ່າວພອນກໍຊິໄດ້ເດີນທາງເມືອເນາະພີ່ນ້ອງ. ສິ່ງທີ່ເມືອນີ້ກໍບໍ່ໄດ້ແມ່ນເມືອວຽກເມືອງານຫຍັງດອກພີ່ນ້ອງ ເມືອກິນເຫັດປວກວ່າຊັ້ນຊະ. ໜຶ້ງຈ້ຳແຈ່ວໝາກນາວ ຫຼືວ່າປີ້ງປົ່ນ ຫຼືວ່າເຮັດສົ້ມ ຫຼືວ່າແກງຫັ້ນນະ. ບ່າວພອນມັກອັນນີ້ເນາະ. ເມືອກ່ອນ ຊຶ່ງເມືອກະມື້ອື່ນກໍຊິໄດ້ມາໃໝ່ອີກ. ຖ້າຮອດບ້ານອ້າຍແກ້ວກໍປະມານຊ່ວງທ່ຽງໆ ບ່າຍໆ ພຸ້ນແຫຼະເນາະ. ເອົາລະເນາະ ເອົາລະເນາະພີ່ນ້ອງ ໄປກ່ອນເດີ ບັດນີ້ສະບາຍດີ ແລະ ສະຫວັດດີ. ໄປເອົາເຄື່ອງກ່ອນ ລືມແລ້ວ. ຊຶ່ງເຄື່ອງບ່າວພອນກໍມາລອງຕ້ອງແຕ່ງເນາະ. ນີ້ແມ່ນເບິດລະ ຫ້ອຍນະຫັ້ນເນາະພີ່ນ້ອງ. ໂຕນີ້ກໍແມ່ນ ໂຕນັ້ນກໍແມ່ນ ສາດ ສາດຂະມອນບ່າວພອນນີ້ເປັນຊື້ແຍກຕ່າງຫາກເດ້ພີ່ນ້ອງ. ເພາະວ່າກະເປົາລອງຕ້ອງຕ້ອງແຕ່ງຊິໄວ້ນີ້ບໍ່ ເບິ່ງ ຄິດເບິ່ງກ່ອນ. ໂອເຄນະພີ່ນ້ອງ ໄປກ່ອນ ເກັບເຄື່ອງເກັບຂອງເມືອກ່ອນ. ໂອ້ ທາງບ່າວສັນຍາເພິ່ນກໍຖ້າຢູ່ເນາະ ຖ້ານອນໃນເປກົກບຸກຢູ່.